ຄືຫຍັງອັນນີ້ ເບິ່ງ ຄືວ່າດຳຄລືຢູ່ນີ້. ເອົ້າ. ສະຫວັດດີທຸກຄົນເນາະ ຕອນນີ້ລັດຢູ່ທີ່ວັດປ່າແກ້ວບຸນທັນ ສຸວັນນະພູມ ບ້ານດົງໜອງຂຸນ ເມືອງຈຳພອນ ແຂວງສະຫວັນນະເຂດເນາະ. ມາເບິ່ງຄວາມງົດງາມຂອງວັດເນາະ ສົມຊື່ວ່າວັດປ່າເດ້ພີ່ນ້ອງເອີຍ. ຕົ້ນໄມ້ຫຼາຍໆ ນີ້ບໍ່ ດຽວໃຫ້ເບິ່ງວິວບັນຍາກາດ ຕອນນີ້ງຽບສະຫງົບຄັກພີ່ນ້ອງເອີຍ. ເປັນທ່ອມເປັນທ່ອມຢູ່ແຖວນີ້ເນາະ ເປັນກະທ່ອມຫັ້ນນະພີ່ນ້ອງ. ໝູລາດ ໂອ້ ໝູພັນນີ້ຄືວ່າໃຫຍ່ແທ້ ສີບໍ່ສີຄືໝູລາດ ເຂົາເອີ້ນໝູຮາເລັດນີ້ ໝູຮາເລັດ. ໂອ້ ອັນຍາພໍ່ເພິ່ນລ້ຽງໄວ້ນີ້ເນາະ ລ້ຽງອະນຸລັກໄວ້. ໂອ້ ອັນນີ້ໄມ້ໄຜ່ ເດີແບມບູ ກຸຕິຂອງພະອາຈານ ພະສົງສາມະເນນ. ຄືຫຍັງອັນນີ້ ເບິ່ງ ຄືວ່າດຳຄລືຢູ່ນີ້. ເອົ້າ ໄມ້ບໍ່ ໄມ້ບໍ່ ຫຼືຫຍັງອັນນີ້? ໜັງ ເຮັດໂດຍໜັງເນາະ. ພະພຸດທະຮູບ ເຮັດໂດຍໜັງ. ໂອ້ ຊ່າງເຮັດເນາະ ຄົນສະໄໝໃດເດ້ເຮັດນີ້ເດ້ ສະໄໝເກົ່າພຸ້ນບໍ່ຈັກນີ້ເນາະ 100 ປີຂຶ້ນຫຼັງບໍ່? ເອົາເລີຍ ເຮັດໂດຍໜັງເນາະ. ແມ່ ຄິດວ່າເຫຼັກຊະດອກອັນນີ້ ໃສ່ນັອດ ເອົານັອດຈັບນັອດຫຍັງ. ໂອ້ ດອກບອດຄົນສັກກາລະບູຊາ ແປກເລີຍ ເອົາໜັງເຮັດ. ໂອ້ ບັນຍາກາດງຽບສະຫງົບດີຢູ່ເດ້ ແຕ່ວ່າຕອນນີ້ບໍ່ງຽບແລ້ວພີ່ນ້ອງເອີຍ ສຽງຈັກສະຕິນ ສຽງເຮືອຍົນ ເຮືອຈັກ ດັງແອ່ນໆເລີຍ. ເບິ່ງ ພາໄປເບິ່ງ ໂອ້ ຂອງກັບກອງບັກໃຫຍ່ເນາະ ຈະຢູ່ໃນກາງປ່າດົງພົງໄພ. ອໍ ໂຕ ອັນນັ້ນແມ່ນຕົ້ນຫຍັງວະ? ຕົ້ນຫຍັງວະ? ໂອ້ ກະທ່ອມທີ່ນີ້ເນາະ. ໂອ້ ແຖວນັ້ນຕົ້ນໄມ້ຍ່າງວະ ເບ້ຍໄມ້ຍ່າງ ປູກໄວ້ຫຼາຍເນາະ. ອັນນີ້ລຽນສາຍລາຍ ໜ້າຈະແມ່ນຕົ້ນໄຮ ທາງຫຼັງໜ້າຈະແມ່ນຕົ້ນໂພ ຕົ້ນໂພທາງຫຼັງ. ຕົວນັ້ນແມ່ນໄມ້ຍ່າງ. ພະ ຫໍແຈກນີ້ ໃຫຍ່ຄັກເລີຍ ຫໍແຈກນີ້. ປາດໂທ້ ເປັນວັດດັງຂອງເມືອງຈຳພອນເດ້ນີ້ ນ້ອຍ ວັດປ່າດັງຂອງເມືອງຈຳພອນ. ເອົາ ໄຫວ້ພະຂໍພອນ. ສາທຸ ຂໍໃຫ້ຢູ່ດີມີແຮງ ໂຊກໝານລ່ຳລວຍກັນເບິດທຸກຄົນ. ໂອ້ ມືດກຶບຢູ່ ບັນຍາກາດພີ່ນ້ອງເອີຍ ລົມພັດເຢັນວອຍໆ. ຕົ້ນໄຮເນາະ ອັນນັ້ນ ບ່ອນນີ້ເຮັດເປັນເດີ່ນກວ້າງຂວາງເລີຍ. ພະສົງສາມະເນນນີ້ຫຼາຍເນາະ ໂອ້ ເຫັນແຊວໆຢູ່ ຫຼາຍອົງ. ແຖວລຸ່ມນີ້ເປັນປ່າໄຮ່ເດ້ພີ່ນ້ອງ ເປັນປ່າໄຮ່. ຕົ້ນໄຮງາມຄັກເລີຍ ເພິ່ນປູກເປັນແຖວເລີຍ ແບບປ່າວິເວກເລີຍ. ຄືອອກດອກອອກອັນນັ້ນແບບນີ້ເນາະ. ໂອ້ ນົກແຊວໆຢູ່ເດ້ ຈິກຈອກຈິກຈອກຢູ່. ມາໃຫ້ສຸກແດງແລ້ວພີ່ນ້ອງເອີຍ. ມັນເປັນໝາກແບບນີ້ເດ້ ມາລັດຍຳເບິ່ງ ມາໃຫ້ສາຍພັນໝາກນ້ອຍໆ ພີ່ນ້ອງເອີຍ ສຸກແດງ. ໄດ້ມຸມໜຶ່ງຕິ ໄດ້ມຸມໜຶ່ງ. ໄປເດີນທາງຕໍ່ນີ້ ກຳລັງອອກຈາກວັດແກ້ວບຸນທັນ ສຸວັນນະພູມ ເມືອງຈຳພອນ ແຂວງສະຫວັນນະເຂດ. ໂອ້ ຈະເລີນຮຸ່ງເຮືອງຄັກເນາະ ວັດປ່ານີ້ເນາະ. ວັດປ່າດັງຂອງເມືອງ ຕົ້ນໄມ້ຫຼາຍຄັກເນາະ. ໂດຍ ເຢັນ ເຢັນຈ້ອຍໆ. ດິນຫວານຫຼາຍ ນີ້ກໍແມ່ນເດ້ນີ້. ໂອ້ ແນມເຫັນນ້ຳຊຸຍເລີຍເນາະ ບ່ອນນີ້. ມື້ນີ້ເຮົາວ່າຊິໄປເບິ່ງຫຼີ່ເດ້ເນາະ ຫຼີ່ເຈົ້າບຸນອຸ້ມ ຫຼີ່ເກົ່າເຈົ້າບຸນອຸ້ມ. ໜອງພາຍຫັ້ນເດ້ ໜອງພາຍບໍ່ເຂົາເອີ້ນ. ເອີ ເຮືອນສະເດັດ ຖຽງນາ ຖຽງນາສະເດັດບຸນອຸ້ມ. ມີຖຽງນານຳບໍ່ຢູ່ບ່ອນຫັ້ນນະ? ໂອ້ຍ ໂອ້ ມີທັງຫຼີ່ ມີທັງຖຽງນາເພິ່ນນັ້ນ ເຮັດໄວ້ນັ້ນ ສະບາຍໄປນອນເຝົ້າອັນຫຼີ່ແລ້ວເນາະ. ເຝົ້າຫຼີ່ ແຕ່ເຊົ້າ ເຮັດບ່ອນດັກປາພີ່ນ້ອງ ເຮັດບ່ອນດັກປາ. ດຽວນີ້ຍັງອັນນັ້ນເນາະ ຮ່ອງຫ້ອຍ. ດຽວໄປສຳພາດຕົວຈິງພີ່ນ້ອງເອີຍ. ຢູ່ນີ້ກໍວັດອີກເນາະ ຢູ່ນີ້ເນາະ. ວັດບ້ານ ອັນນີ້ວັດຫຍັງນີ້? ວັດອັນດຽວກັນເລີຍ ວັດບ້ານ. ອັນນີ້ຫາກເປັນວັດບ້ານເນາະ. ເອີ ວັດປ່າ ວັດປ່າ ບ້ານ. ອັນນີ້ກໍຈົນຈະສ່ຳວັດປ່າກັນແລ້ວນີ້ກະ ມີແຕ່ກົກໄມ້ ກົກໄມ້ຫຼາຍ. ໂອ້ ເພິ່ນເຮັດອັນນັ້ນບ່ອນຈອດເຮືອເນາະ ບ່ອນໄວ້ເຮືອ ເຮືອຊ່ວງ. ຢ່າພາດປະຕູ. ປາໂທ້ ຍາວ ຍາວຄັກເນາະ ເຮືອຊ່ວງນີ້ ຄູນເມືອງ. ກຳລັງແທກ ກຳລັງພຸ່ນກັນເລີຍເນາະ. ຕອນນີ້ບ່າວລັດກໍມາກັບທີມງານມວນຊົນ ມາຫາພະອາຈານເພິ່ນຢູ່ວັດນີ້ ເຮືອຊ່ວງບ້ານດົງໜອງຂຸນ. ໂອ້ ກົກມ່ວງນີ້ເຢັນດີຄັກເນາະ. ມື້ເຊົ້ານີ້ໜາວເດ້. ກົກມ່ວງຫຼາຍເດ້ວັດນີ້ ກົກມະມ່ວງ ກົກມະຂາມ. ເປັນວັດບ້ານດົງໜອງຂຸນ ເມືອງຈຳພອນ ແຂວງສະຫວັນນະເຂດເນາະ. ອັນນີ້ຄືພາບບັນຍາກາດ ພໍ່ແມ່ພີ່ນ້ອງເພິ່ນມາເຮັດເຮືອນ ບ່ອນໄວ້ເຮືອຊ່ວງ ເຮືອຍາວ ປະເພນີ ສອງເຫຼັ້ມເລີຍເນາະ ສອງເຫຼັ້ມເລີຍ. ປາໂຕ ໂອ້ ດອກແລ້ວຕອນນີ້. ປວກກິນເນາະ. ຍາວຄັກ ລຸ້ນຈັກສີພາຍເດ້ 50 ສີພາຍເດ້ເນາະ. ຕອນນີ້ທາງພະອາຈານເພິ່ນກຳລັງປະກາດລາຍຊື່ຜູ້ທີ່ວ່າຮ່ວມອຸປະໂມທະນາ ເພາະວ່າເພິ່ນກຳລັງກະກຽມໃສ່ງານບຸນກອງເຂົ້າເນາະ ທີ່ຈະໄດ້ຈັດຂຶ້ນໃນໄວໆນີ້ ປະຈຳວັດບ້ານໜອງຂຸນ ເມືອງຈຳພອນ ແຂວງສະຫວັນນະເຂດ ພີ່ນ້ອງ. ອັນນີ້ພໍ່ແມ່ພີ່ນ້ອງເພິ່ນກໍເຮັດເຮືອນເຮັດຕູບບ່ອນໄວ້ເຮືອນີ້ຕ້ອນຮັບເລີຍນີ້. ບ່າວລັດກັບທີມງານມວນຊົນກໍໄດ້ມາຫາພະອາຈານເພິ່ນເນາະ ມານິມົນ ເພິ່ນໄປບຸນຜ້າປ່າສາມັກຄີ ຢູ່ທີ່ຄົວບ້ານເພຍກາ ພີ່ນ້ອງເອີຍ ທີ່ຈະໄດ້ຈັດຂຶ້ນໃນຊ່ວງວັນທີ 27 28 ມັງກອນ ປີ 2024 ພີ່ນ້ອງເອີຍ. ໃນມັນຊິເຮັດດ້ວຍພະລາການ ເອົ້າ ມີສະຂອງນ້ຳມັນຊົນລະປະທານເລີຍເນາະ. ມີ ມີຄົບທຸກເລື່ອງນະແຖວນີ້. ໂປ້ມຂຶ້ນມາບໍ່? ໂປ້ມຂຶ້ນມາແຕ່ອ່າງສຸຍບໍ່ຮະ? ເອີ ອ່າງບັກ ອ່າງບັກ ໂປ້ມໃຫຍ່. ເອີ ອັນນີ້ເຂົາເອີ້ນນ້ຳບັກນີ້ເນາະ. ມາຕໍ່ກັບສຸຍ ຕໍ່ກັບສຸຍເລີຍ. ອັນນີ້ແຫຼະ ໂຮງສາລາພັກໃຈ. ເຈັບໄຂ້ປ່ວຍແລ້ວເຂົ້າມາ ໂຮງ ເອີ ສາລາພັກໃຈ. ໂຕລູກພີ່ເອີຍ ຄັນເຮົາເຮັດໄດ້ອີກ ຜ້າປ່ານຳຫຼັງກັນອອກມາອີກ ເຂົ້າເມືອສະຫວັນປຶບ ຫາມື້ຍ່ອງກັນໂລດໄດ໋. ອໍ ນ້ຳປະປາໂປ້ມກັນຂຶ້ນໄປນີ້ເລີຍເນາະ. ເອີ ໂປ້ມນ້ຳບັກນີ້ເລີຍ ຂຶ້ນ ເລັ່ງເອົາໄດ້ອັນວິດໄວ. ເອົາໂຄວິດໃຫ້ວິດໄດ້ ມາອີກເດ້. ບາດນີ້ມື້ສະຫຼອງ